ກະຊວງການເງິນໄດ້ຈັດກອງປະຊຸມເປີດ ແລະ ເຜີຍແຜ່ຍຸດທະສາດໃນການຄຸ້ມຄອງ ແລະ ນຳໃຊ້ງົບປະມານໃນການລົງທຶນຂອງລັດ ເພື່ອເປັນການຟື້ນຟູໂຄງລ່າງພື້ນຖານຫຼັງໄພພິບັດຈາກທຳມະຊາດ ຈົນຮອດປີ 2035 ເຊິ່ງໄດ້ຈັດຂຶ້ນໃນວັນທີ 14 ຕຸລາ 2025. ໂດຍພາຍໃຕ້ການເປັນປະທານຂອງທ່ານນາງ ພອນວັນ ອຸດທະວົງ ຮອງລັດຖະມົນຕີກະຊວງການເງິນ, ທັງເປັນປະທານຄະນະຊີ້ນຳໂຄງການ, ເຂົ້າຮ່ວມມີທ່ານ ເຮມັງ ກາຣາເຣຍ ຫົວໜ້າທີມງານຈາກທະນາຄານໂລກ, ພ້ອມດ້ວຍຜູ້ຕາງໜ້າຈາກບັນດາກະຊວງທີ່ກ່ຽວຂ້ອງ ແລະ ຄູ່ຮ່ວມພັດທະນາອົງການສາກົນປະຈຳລາວ. ກອງປະຊຸມໄດ້ຮັບຟັງການລາຍງານກ່ຽວກັບຂະບວນການສ້າງຍຸດທະສາດໃນໄລຍະທີ່ຜ່ານມາ, ໂດຍໄດ້ເລີ່ມມາຕັ້ງແຕ່ປີ 2021 ໂດຍກະຊວງການເງິນໄດ້ອອກຂໍ້ຕົກລົງກ່ຽວກັບການຈັດຕັ້ງຄະນະເຮັດວຽກປັບປຸງຍຸດທະສາດໃຫ້ເກີດປະໂຫຍດສູງສຸດ. ໃນປີ 2022 ຫາ 2023 ໄດ້ມີການລົງພື້ນທີ່ສຳຫຼວດ ແລະ ປຶກສາຫາລືສຳລັບກະຊວງທີ່ກ່ຽວຂ້ອງ ແລະ ສາມແຂວງເປົ້າໝາຍ ເພື່ອເກັບກຳຂໍ້ມູນຕົວຈິງຂອງການເກີດໄພພິບັດ. ຕໍ່ມາໃນປີ 2024 ໄດ້ມີການຈັດກອງປະຊຸມປຶກສາຫາລື ເພື່ອເປັນການປັບປຸງ ແລະ ທົບທວນຮ່າງຍຸດທະສາດ ຮ່ວມກັບຂະແໜງການທີ່ກ່ຽວຂ້ອງ ເພື່ອປັບປຸງເນື້ອໃນໃຫ້ຄົບຖ້ວນຍິ່ງຂຶ້ນ. ໃນເດືອນກັນຍາ 2025 ຍຸດທະສາດໃນການຄຸ້ມຄອງ ແລະ ການນຳໃຊ້ງົບປະມານການລົງທຶນຂອງລັດ ເພື່ອຟື້ນຟູພື້ນຖານໂຄງລ່າງຫຼັງໄພພິບັດທຳມະຊາດຮອດປີ 2035 ໄດ້ຮັບການພິຈາລະນາອະນຸມັດ ແລະ ລົງນາມໂດຍທ່ານລັດຖະມົນຕີກະຊວງການເງິນ ຕາມຂໍ້ຕົກລົງເລກທີ 3045/ກງ ລົງວັນທີ 16 ກັນຍາ 2025 ແລະ ມື້ນີ້ໄດ້ມີພິທີເປີດຢ່າງເປັນທາງການຍຸດທະສາດດັ່ງກ່າວ ເພື່ອໃຫ້ບັນດາພາກສ່ວນທີ່ກ່ຽວຂ້ອງໄດ້ນຳໃຊ້ເປັນແນວທາງໃນການບໍລິຫານງົບປະມານການລົງທຶນ ເພື່ອຟື້ນຟູ ແລະ ສ້າງຄວາມເຂັ້ມແຂງໃຫ້ແກ່ໂຄງລ່າງພື້ນຖານຫຼັງເກີດໄພພິບັດໃນອະນາຄົດ.